ພິທີເປີດນຳໃຊ້ຂົວມິດຕະພາບລາວ-ໄທແຫ່ງທີ 5 ບໍລິຄຳໄຊ-ບຶງການ ຢ່າງເປັນທາງການ, ເຊິ່ງວ່າໄດ້ຈັດຂຶ້ນໃນວັນທີ 25 ທັນວາ 2025 ທີ່ຜ່ານມາ, ຖືວ່າເປັນພິທີທີ່ຍິ່ງໃຫຍ່, ເຕັມໄປດ້ວຍຄວາມອົບອຸ່ນ ແລະ ມິດຕະພາບທີ່ດີລະຫວ່າງສອງປະເທດລາວ-ໄທ ທີ່ບໍ່ມີປະເທດໃດຈະປຽບໄດ້. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າຈະມານຳສະເໜີຂ່າວທີ່ມີການເປີດນຳໃຊ້ຂົວມິດຕະພາບລາວ-ໄທແຫ່ງທີ 5 ເຊິ່ງວ່າໄດ້ຈັດຂຶ້ນໃນວັນທີ 25 ທັນວາ 2025 ທີ່ຜ່ານມາ. ຖືວ່າເປັນພິທີທີ່ຍິ່ງໃຫຍ່, ເຕັມໄປດ້ວຍຄວາມອົບອຸ່ນ, ເຕັມໄປດ້ວຍມິດຕະພາບທີ່ດີລະຫວ່າງສອງປະເທດລາວ-ໄທ ທີ່ວ່າບໍ່ມີປະເທດໃດຈະປຽບໄດ້. ເຊິ່ງວ່າກໍມີຫຼາຍໆເພຈທີ່ເຂົາເຈົ້າໄດ້ນຳສະເໜີກ່ຽວກັບການເປີດພິທີນຳໃຊ້ຂົວມິດຕະພາບລາວ-ໄທແຫ່ງທີ 5 ແຕ່ວ່າໃນມື້ນີ້ ຂ້າພະເຈົ້າຈະມານຳສະເໜີໃນສະໄຕຂອງທາງຊ່ອງເຮົາເອງ. ພິທີເປີດການນຳໃຊ້ຂົວມິດຕະພາບລາວ-ໄທແຫ່ງທີ 5 ບໍລິຄຳໄຊ-ບຶງການ ຢ່າງເປັນທາງການ, ເຊິ່ງໄດ້ຈັດຂຶ້ນໃນວັນທີ 25 ທັນວາ 2025 ທີ່ເມືອງປາກຊັນ ແຂວງບໍລິຄຳໄຊ ໂດຍການເປັນປະທານຮ່ວມຂອງພະນະ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ມີພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ພ້ອມດ້ວຍພະລາຊິນີ, ໂດຍມີການເຂົ້າຮ່ວມຂອງນາຍົກລັດຖະມົນຕີ, ລັດຖະມົນຕີ, ຫົວໜ້າກົມ ແລະ ບັນດາແຂກທີ່ກ່ຽວຂ້ອງຕ່າງໆຂອງສອງຝ່າຍເຂົ້າຮ່ວມ. ໃນພິທີມີຄວາມໝາຍສຳຄັນດັ່ງກ່າວ, ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ແລະ ພະນະທ່ານ ອະນຸທິນ ຊານວິລະກຸນ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ໄດ້ຂຶ້ນກ່າວລາຍງານຜົນສຳເລັດຂອງໂຄງການກໍ່ສ້າງຂົວມິດຕະພາບລາວ-ໄທແຫ່ງທີ 5 ບໍລິຄຳໄຊ-ບຶງການ, ໂດຍໄດ້ຍົກໃຫ້ເຫັນເຖິງປະຫວັດສາດຄວາມເປັນມາ ແລະ ຄວາມສຳຄັນຂອງໂຄງການກໍ່ສ້າງດັ່ງກ່າວ, ເຊິ່ງເປັນໂຄງການຮ່ວມມືລະຫວ່າງລັດຖະບານແຫ່ງ ສປປ ລາວ ແລະ ລັດຖະບານແຫ່ງລາຊະອານາຈັກໄທ ທີ່ສອດຄ່ອງກັບຄວາມມຸ່ງມາດປາດຖະໜາຂອງລັດຖະບານສອງປະເທດ ກໍຄືປະຊາຊົນສອງຊາດ ລາວ ແລະ ໄທ, ໂດຍສະເພາະແມ່ນແຂວງບໍລິຄຳໄຊ ແລະ ຈັງຫວັດບຶງການ ເພື່ອເຊື່ອມໂຍງເຊື່ອມຈອດ ສປປ ລາວ ເຂົ້າກັບພາກພື້ນ ຕາມແລວເສດຖະກິດຕາເວັນອອກຕາເວັນຕົກ, ເຮັດໃຫ້ການຄົມມະນາຄົມຂົນສົ່ງ, ການຄ້າ ແລະ ການທ່ອງທ່ຽວລະຫວ່າງສອງປະເທດມີຄວາມສະດວກ ແລະ ວ່ອງໄວຍິ່ງໆຂຶ້ນ, ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດ ລາວ ແລະ ໄທ. ຜົນສຳເລັດການກໍ່ສ້າງຂົວມິດຕະພາບແຫ່ງນີ້ ບໍ່ພຽງແຕ່ຊ່ວຍສົ່ງເສີມການພັດທະນາເສດຖະກິດສັງຄົມໃນລະດັບທ້ອງຖິ່ນ ແລະ ພາກພື້ນເທົ່ານັ້ນ, ແຕ່ຍັງເປັນສັນຍະລັກທີ່ພົ້ນເດັ່ນຂອງສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ, ຖານບ້ານໃກ້ເຮືອນຄຽງທີ່ດີລະຫວ່າງ ສປປ ລາວ ແລະ ລາຊະອານາຈັກໄທ ທີ່ມີມາແຕ່ດົນນານ ແລະ ການເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງລະຫວ່າງສອງປະເທດລາວ ແລະ ໄທ. ນອກຈາກນີ້, ຜົນສຳເລັດດັ່ງກ່າວຍັງມີຄວາມໝາຍສຳຄັນໃນໂອກາດສະເຫຼີມສະຫຼອງຄົບຮອບ 75 ປີ ຂອງການສ້າງຕັ້ງສາຍພົວພັນທາງການທູດລະຫວ່າງສອງປະເທດໃນເດືອນທັນວາ 2025 ນີ້. ນອກຈາກນີ້, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ແລະ ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ໄດ້ໃຫ້ກຽດຂຶ້ນກົດປຸ່ມເປີດແຜ່ນປ້າຍທີ່ລະນຶກ ແລະ ປ້າຍກຳມະສິດຂົວມິດຕະພາບລາວ-ໄທແຫ່ງທີ 5, ຢ້ຽມຊົມການວາງສະແດງຮູບພາບ ແລະ ວິດີໂອກ່ຽວກັບໂຄງການກໍ່ສ້າງຂົວມິດຕະພາບລາວ-ໄທແຫ່ງທີ 5 ແລະ ໄດ້ຖ່າຍຮູບຮ່ວມກັນເພື່ອເປັນທີ່ລະນຶກໃຫ້ແກ່ສອງຝ່າຍ. ໂຄງການກໍ່ສ້າງຂົວມິດຕະພາບລາວ-ໄທແຫ່ງທີ 5 ບໍລິຄຳໄຊ-ບຶງການ ໄດ້ເລີ່ມດຳເນີນການສຶກສາຄວາມເປັນໄປໄດ້ ແລະ ອອກແບບລາຍລະອຽດຂອງຂົວໃນໄລຍະປີ 2012 ຫາປີ 2014 ໄດ້ມີການລົງນາມຂໍ້ຕົກລົງວ່າດ້ວຍການກໍ່ສ້າງລະຫວ່າງກະຊວງໂຍທາທິການ ແລະ ຂົນສົ່ງຂອງ ສປປ ລາວ ແລະ ກະຊວງຄົມມະນາຄົມຂອງໄທ ໃນວັນທີ 14 ມິຖຸນາ 2019. ໄດ້ເລີ່ມການກໍ່ສ້າງຢູ່ຝັ່ງໄທຕັ້ງແຕ່ວັນທີ 30 ມິຖຸນາ 2020 ແລະ ຢູ່ຝັ່ງລາວໃນວັນທີ 4 ມັງກອນ 2021 ແລະ ໄດ້ມີພິທີເທເບຕົງເຊື່ອມຕໍ່ຂົວ ແລະ ລົງນາມຂໍ້ຕົກລົງວ່າດ້ວຍກຳມະສິດການນຳໃຊ້, ການບໍລິຫານ ແລະ ການບູລະນະຮັກສາສ້ອມແປງຂົວໃນວັນທີ 6 ມິຖຸນາ 2025 ທີ່ຜ່ານມາ. ຂົວມິດຕະພາບລາວ-ໄທແຫ່ງທີ 5 ເປັນຈຸດເຊື່ອມຕໍ່ລະຫວ່າງເມືອງປາກຊັນ ແຂວງບໍລິຄຳໄຊຂອງ ສປປ ລາວ ກັບອຳເພີບຶງການ ຈັງຫວັດບຶງການຂອງລາຊະອານາຈັກໄທ ທີ່ເຊື່ອມຕໍ່ໂດຍກົງກັບທາງຫຼວງເລກທີ 13 ຫຼືວ່າ R13 ຂອງລາວ ໄປຫາທາງຫຼວງເລກທີ 244 ຂອງໄທ. ຂົວດັ່ງກ່າວມີຄວາມຍາວທັງໝົດ 1,350 ແມັດ ແລະ ໄດ້ມີການຕິດຕັ້ງອຸປະກອນຕິດຕາມສະພາບການປ່ຽນແປງຂອງໂຄງສ້າງຂອງຂົວ. ກໍຖືວ່າເປັນອີກມຸມໜຶ່ງທ່ານຜູ້ຊົມຂອງການນຳສະເໜີ, ເພາະວ່າໃນຊ່ວງທີ່ຜ່ານມາ ຫຼາຍໆຄົນກໍໜ້າຈະເຫັນແລ້ວເນາະວ່າ ມີຫຼາຍເພຈເຂົາເຈົ້າກໍໄດ້ນຳສະເໜີພິທີການເປີດນຳໃຊ້ຂົວມິດຕະພາບລາວ-ໄທແຫ່ງທີ 5 ເຊິ່ງນີ້ກໍຖືວ່າເປັນຂ່າວດີລະຫວ່າງລາວ ແລະ ໄທ ແນ່ນອນແຫຼະ, ມັນກໍຈະຊ່ວຍໃຫ້ລາວ ແລະ ໄທນີ້ໄປມາຫາສູ່ກັນງ່າຍຂຶ້ນ, ເຮັດໃຫ້ການຄ້າລະຫວ່າງສອງປະເທດເພີ່ມຂຶ້ນເນາະ, ອັນນີ້ກໍຖືວ່າເປັນເລື່ອງທີ່ດີ. ແລະ ພາບທີ່ເບິ່ງແລ້ວປາບປື້ມໃຈ ກໍຄົງເປັນພາບທີ່ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ກັບປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັບມືກັນ ແລ້ວກໍຍິ້ມແຍ້ມແຈ່ມໃສໃສ່ກັນເນາະ, ກໍຄືກັບວ່າລາວໄທເປັນພີ່ນ້ອງກັນນີ້ແຫຼະເນາະ, ສື່ສານກັນແບບງ່າຍໆ, ເບິ່ງແຕ່ລະຄົນຍິ້ມໃສ່ກັນ ກໍຖືວ່າເບິ່ງແລ້ວຮູ້ສຶກປາບປື້ມໃຈທ່ານຜູ້ຊົມ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ຖ້າຫາກວ່າມີຫຍັງຄືບໜ້າ ຂ້າພະເຈົ້າກໍຈະເກັບມາຝາກທ່ານຜູ້ຊົມຕື່ມ. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຢູ່ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ວິເຄາະເອົາປະເດັນ ອັບເດດໃໝ່ທຸກວັນ ເຊົ້າ ສາຍ ກາງວັນ ເຢັນ ເກາະຕິດທຸກເຫດການ ນຳສະເໜີໃຫ້ທຸກທ່ານໄດ້ເຫັນ ໂປດກົດຕິດຕາມໄວ້ ຊ່ອງ Talk the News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  Talk Talk the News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  Talk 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 the News ນຳສະເໜີໂດຍຄົນລາວ ເຈາະຂ່າວຈາກວົງໃນ ລົງຄລິບກ່ອນໃຄຣ ເສີບສິ່ງໃໝ່ໆໃຫ້ສະເໝີ ແຫຼ່ງຂ່າວເຊື່ອຖືໄດ້ ເປີດມາເມື່ອໃດກໍໄດ້ເຈີ ອັບລົງທຸກແພລດຟອມ ພິມ Talk the News ແລ້ວທ່ານກໍໄດ້ເຈີ Talk the News ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ຢູທູບກໍດູໄດ້ ທຸກໄວທຸກຍຸກ ທີ່ເຟສບຸກກໍມີຂ່າວທີ່ຫຼາກຫຼາຍ ທີ່ຕິກຕັອກກໍວິເຄາະກະຊັບໄວ ຂ່າວລາວຍຸກໃໝ່ໄວ້ໃຈ.